ສະຫະພັນແມ່ຍິງແຂວງບໍ່ແກ້ວ ຮ່ວມກັບອົງການກາແດງປະຈຳແຂວງ ໄດ້ຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນໂອກາດວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມີນານີ້ ຢູ່ທີ່ພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີທ່ານ ບຸນທັນ ສີມຸນທາ ຮອງອົງການກາແດງແຂວງ, ມີບັນດາທ່ານຄະນະປະທານສະຫະພັນແມ່ຍິງແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະໜ່ວຍສະຫະພັນແມ່ຍິງ ແລະ ພະນັກງານລັດຖະກອນພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານນາງ ຈັນປິງ ໂສລະທີ ປະທານສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ການຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນວັນແມ່ຍິງສາກົນຄົບຮອບ 116 ປີທີ່ຈະມາເຖິງນີ້ ເພື່ອເປັນການສະແດງເຖິງຄວາມສາມັກຄີ ແລະ ນ້ຳໃຈມະນຸດສະທຳອັນສູງສົ່ງ ຈາກພະນັກງານລັດຖະກອນພະແນກການອ້ອມຂ້າງແຂວງບໍ່ແກ້ວ ໄດ້ຮ່ວມແຮງຮ່ວມໃຈກັນບໍລິຈາກເລືອດເພື່ອສັງຄົມ, ເພື່ອສະໜອງເລືອດໃຫ້ແກ່ຄັງສະສົມເລືອດຂອງໂຮງໝໍ ໃຫ້ມີເລືອດພຽງພໍໃນການບໍລິການຄົນເຈັບທີ່ປະສົບອຸບັດຕິເຫດ ຫຼື ພະຍາດທີ່ຕ້ອງການການຖ່າຍເລືອດ. ທັງນີ້ເພື່ອແນໃສ່ຊ່ວຍເຫຼືອເພື່ອນມະນຸດທີ່ຕ້ອງການເລືອດໃນການປິ່ນປົວສຸກເສີນ ແລະ ຂາດເລືອດຢູ່ບັນດາໂຮງໝໍແຫ່ງຕ່າງໆ, ທັງເປັນການປຸກລະດົມຈິດສຳນຶກສ້າງຄ່ານິຍົມໃນການເປັນຜູ້ໃຫ້ ແລະ ການເສຍສະຫຼະສ່ວນຕົວເພື່ອສ່ວນລວມ. ການບໍລິຈາກເລືອດບໍ່ພຽງແຕ່ເປັນການຊ່ວຍເຫຼືອຊີວິດຄົນອື່ນເທົ່ານັ້ນ, ແຕ່ຍັງສົ່ງຜົນດີຕໍ່ສຸຂະພາບຂອງຜູ້ບໍລິຈາກເອງ, ເຮັດໃຫ້ລະບົບການໄຫຼວຽນຂອງເລືອດດີຂຶ້ນ. ດັ່ງນັ້ນ, ຂ້າພະເຈົ້າໃນນາມຄະນະຮັບຜິດຊອບ ຂໍຮຽກຮ້ອງມາຍັງບັນດາທ່ານວ່າ, ໜຶ່ງ, ຂໍໃຫ້ທຸກຄົນສືບຕໍ່ເຫັນໄດ້ຄວາມສຳຄັນ ແລະ ຄວາມຈຳເປັນໃນການບໍລິຈາກເລືອດໃນຄັ້ງນີ້, ມີຄວາມຕື່ນຕົວສະໝັກໃຈຕໍ່ການບໍລິຈາກເລືອດໂດຍບໍ່ຫວັງສິ່ງຕອບແທນໃດໆ. ໃຫ້ສົມດັ່ງຄຳຂວັນທີ່ວ່າ ໃຫ້ເລືອດ ໃຫ້ຄວາມຫວັງ, ຮ່ວມໃຈກັນໃຫ້ຊີວິດ. ເນື່ອງໃນໂອກາດວັນແມ່ສາກົນຄົບຮອບ 116 ປີ ໃກ້ຈະມາຮອດນີ້. ໃນກິດຈະກຳຄັ້ງນີ້, ຜູ້ບໍລິຈາກເລືອດຍັງໄດ້ສະແດງຄວາມຮູ້ສຶກຂອງຕົນເອງວ່າ, ຕົນເອງມີຄວາມພາກພູມໃຈຫຼາຍທີ່ໄດ້ເປັນສ່ວນໜຶ່ງເຂົ້າຮ່ວມກິດຈະກຳທີ່ມີຄຸນຄ່າຄັ້ງນີ້. ເປັນການປະກອບສ່ວນຊ່ວຍສັງຄົມ ແລ້ວກໍພ້ອມກັນນັ້ນກໍຊ່ວຍຊີວິດຂອງເພື່ອນມະນຸດດ້ວຍກັນ. ໃນການບໍລິຈາກເລືອດນີ້ມັນກໍ ສິ່ງຕອບແທນມັນກໍມີຫຼາຍເນາະ, ຄົນຮັບມັນກໍໄດ້, ຄົນໃຫ້ກໍດີໃຈ ມີຄວາມສຸກ ແລະ ພ້ອມກັນນັ້ນຫັ້ນບຸນກໍໄດ້ ກຸສົນກໍເປັນກຸສົນອັນຍິ່ງໃຫຍ່ຫັ້ນແຫຼະ ໃນການໃຫ້ເລືອດ ເພາະວ່າເລືອດນີ້ມັນບໍ່ມີທະນາຄານ ມີແຕ່ວ່າຄົນເຮົາໃຫ້ກັນໄດ້ເທົ່ານັ້ນ. ຢູ່ໃນຮ່າງກາຍເຮົານີ້ ເລືອດນີ້ຢູ່ໄດ້ແຕ່ 120 ວັນເທົ່ານັ້ນເນາະ. 120 ວັນ ຄັນຫາກວ່າເຮົາບໍ່ໄດ້ບໍລິຈາກ ບໍ່ໄດ້ປ່ຽນຖ່າຍ ແລ້ວມັນກໍຊິຕາຍໄປຊື່ໆຫັ້ນນາ. ເພາະສະນັ້ນນີ້ ຂໍຢາກເຊີນຊວນບັນດາໝູ່ເພື່ອນນ້ອງນຸ່ງທຸກຄົນຫັ້ນແຫຼະ ທີ່ມີອາຍຸກຳນົດ ແລ້ວກໍນ້ຳໜັກໄດ້ມາດຕະຖານ ກໍຢາກໃຫ້ມາບໍລິຈາກເລືອດເພື່ອຊ່ວຍສັງຄົມ. ເລືອດນີ້ມັນ ອັນໜຶ່ງກໍເປັນການຊ່ວຍເຫຼືອ, ອັນສອງມັນກໍໄດ້ເປັນການເຊັກສຸຂະພາບໄປໃນຕົວເນາະ. ຮູ້ສຶກພາກພູມໃຈເຈົ້າ ທີ່ເປັນສ່ວນໜຶ່ງໃນການຊ່ວຍເຫຼືອເພື່ອນມະນຸດດ້ວຍກັນເຈົ້າ. ເຄີຍເອົາອອກເປັນຄັ້ງທີສອງນີ້ແຫຼະເຈົ້າ. ຕອນແລກໆຫັ້ນນະ ເຮົາກໍຮູ້ສຶກວ່າຢ້ານ, ຢ້ານມັນມີຜົນກະທົບຕໍ່ສຸຂະພາບຫັ້ນ, ແຕ່ພໍໄດ້ເອົາອອກແລ້ວ ມັນບໍ່ໄດ້ມີຜົນກະທົບຫຍັງເລີຍເຈົ້າ, ທຸກຢ່າງປົກກະຕິ. ປົກກະຕິກະເປັນຄົນເອົາອອກຕະຫຼອດເນາະ, 4 ເດືອນເອົາອອກ, 4 ເດືອນເອົາອອກ. ແຕ່ວ່າຕັ້ງແຕ່ມາຮຽນກໍຄືບໍ່ໄດ້ເອົາອອກ, ແຕ່ວ່າມື້ນີ້ຫັ້ນກໍດີໃຈເນາະ ທີ່ວ່າທາງພະນັກງານຫ້ອງການສະຫະພັນແມ່ຍິງແຂວງກໍໄດ້ປະສານຫາວ່າ ມື້ນີ້ແມ່ນມື້ສຳຄັນຂອງວັນແມ່ຍິງເຮົາເນາະ 8 ເດືອນ 3 ກໍເລີຍຢາກມີສ່ວນຮ່ວມ ປະກອບສ່ວນໃນການບໍລິຈາກເລືອດຊ່ວຍສັງຄົມ. ເພາະວ່າເຮົາຮູ້ສຶກວ່າເຮົາເຄີຍເອົາອອກ, ເຮົາຮູ້ສຶກວ່າເຮົາສະບາຍໃຈ, ຖ້າວ່າເຮົາບໍ່ເອົາອອກ ຄືວ່າເຮົາ ຄືວ່າອຶດອັດເນາະ, ຄືແຕ່ວ່າເຮົາຕຸ້ຍຫັ້ນນະ, ເອົາອອກຄືວ່າເຮົາປ່ຽນເລືອດຊະເນາະ, ຜິວພັນແມ່ນຫຍັງເຮົາກໍຮູ້ສຶກວ່າມັນຜິວພັນດີ. ຜ່ານການຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ, ມີຜູ້ເຂົ້າຮ່ວມທັງໝົດ 129 ຄົນ, ຍິງ 113 ຄົນ, ສະໝັກໃຈ 35 ຄົນ, ຍິງ 29 ຄົນ. ຜ່ານການກວດສຸຂະພາບຈາກແພດໝໍແລ້ວ, ມີຜູ້ທີ່ມີເງື່ອນໄຂສາມາດເອົາເລືອດອອກໄດ້ພຽງແຕ່ 16 ຄົນ, ຍິງ 13 ຄົນ, ໄດ້ເລືອດທັງໝົດ 16 ຖົງ 5,600 ຊີຊີ. ຈຳນວນເລືອດດັ່ງກ່າວນີ້ແມ່ນຈະໄດ້ມອບໃຫ້ແກ່ອົງການກາແດງແຂວງບໍ່ແກ້ວ ເພື່ອດຳເນີນການກວດກາ ແລະ ເກັບຮັກສາຕາມເຕັກນິກການແພດ ກ່ອນຈະນຳໄປນຳໃຊ້ເຂົ້າໃນວຽກງານຕົວຈິງ. ພ້ອມທັງມອບໃບຍ້ອງຍໍຂອງຄະນະບໍລິຫານງານສະຫະພັນແມ່ຍິງແຂວງບໍ່ແກ້ວ ໃຫ້ແກ່ຜູ້ບໍລິຈາກເລືອດ ເພື່ອເປັນການສັນລະເສີນຄຸນງາມຄວາມດີໃນການບໍລິຈາກເລືອດ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ 2026 ຄົບຮອບ 116 ປີ ທີ່ເຕັມໄປດ້ວຍບັນຍາກາດອັນມີຄວາມໝາຍ ແລະ ຄຶກຄື້ນ.